ສຳບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ, ພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ຊິມາເຮັດຊຸບຜັກລາວເນາະ ກິນກັບທອດປາຕະພຽນໂຕໃຫຍ່ໆເລີຍ. ກ່ອນອື່ນເຮົາກໍຊິໝັກປາໄວ້ກ່ອນເນາະ ເພາະວ່າເຮົາລວກຜັກໄວ້ແລ້ວ. ຜັກເຮົາຊິມີແຕ່ຂ່າໜ້ອຍໜຶ່ງ ແລ້ວກໍຜັກກາດເນາະ ເພາະວ່າບໍ່ມີຜັກຢ່າງອື່ນ. ເຮົາຊຸບກິນຄົນດຽວກໍເລີຍແບບຊຸບໜ້ອຍດຽວພໍ ເພາະວ່າພໍ່ບ້ານເພິ່ນກິນແຕ່ປາເນາະ ເພິ່ນບໍ່ກິນຊຸບຜັກ ເພິ່ນບໍ່ມັກ. ເຮົາກໍເລີຍແບບເຮັດບໍ່ຫຼາຍເນາະ ຖ້າເຮັດຫຼາຍກິນບໍ່ເບິດ ກິນຄົນດຽວ. ປາເຮົາກໍງ່າຍໆເນາະ ເຮົາມາໝັກລົດດີກໍແລ້ວເນາະ ເພາະວ່າໃນລົດດີນະມັນມີຄົບຢູ່ແລ້ວ ເຄື່ອງປຸງ ເກືອ ແປ້ງນົວ ນ້ຳຕານ ເຮົາກໍລອງບໍ່ໄດ້ປຸງຫຍັງມາກມາຍ. ໂອ້ຍ ລົດດີໝັກໄວ້ ແລ້ວກະເຮົາຕົ້ມຜັກແລ້ວ ເຮົາຂົ້ວບັກພິກ ກະທຽມ ຫອມແດງ ຂ່າ. ທີ່ຈິງຕ້ອງມີຂີງເນາະ ແຕ່ວ່າເຮົາບໍ່ໄດ້ຊື້ ເຮົາລືມ ເຮົາກໍໃສ່ແຕ່ຂ່າອ່ອນເອົາ. ຍອດຂ່າກໍໜ້ອຍດຽວ ຍອດຂ່າປະມານຫ້າຍອດນີ້ແຫຼະ ນ້ອຍໆເນາະ ເຮົາກໍບໍ່ໄດ້ກິນຫຼາຍ. ທີ່ເອົາມາຫຼາຍກໍກິນບໍ່ເບິດຢູ່ດີ ກໍເລີຍແບບເອົາສ່ຳນັ້ນແຫຼະ ມີສ່ຳໃດກໍເອົາສ່ຳນັ້ນ ກິນແບບພໍມີພໍ. ລຽບຮ້ອຍ ເຮົາໝັກໄວ້. ທະເດ ຜັກເຮົາກໍເລີ່ມສຸກແລ້ວເນາະ ເຮົາຊິເອົາຜັກກາດຫອມລົງມາລວກພ້ອມ ເຫຼືອໜ້ອຍໜຶ່ງ. ເຮົາໃສ່ທີຫຼັງ ເພາະວ່າອັນນີ້ມັນເປື່ອຍໄວ ແປັບດຽວເປື່ອຍ. ເຮົາຊິລວກຄ່ອນຂ້າງຊິເປື່ອຍຈັກໜ້ອຍເນາະ ເພາະວ່າເຮົາໝັກແບບເລະໆ. ຖ້າຜູ້ໃດມັກແບບກອບໆ ລວກແປັບດຽວແລ້ວກໍໄປນອກນ້ຳເຢັນໄດ້ເນາະ. ອັນນີ້ມັນຍັງບໍ່ເປື່ອຍ ຜັກກາດມັນເປື່ອຍຍາກແດ່ຈັກໜ້ອຍ. ອັນນີ້ເອົາລົງແປັບດຽວກໍເປື່ອຍແລ້ວ ກໍເອົາຂຶ້ນເລີຍເນາະ ເພາະວ່າເປັນຜັກກາດອັນນີ້ເປື່ອຍໄວ. ຂ່າເຮົາກໍນີ້ ຂ່າອ່ອນສອງສາມເສັ້ນ ໃສ່ພໍມີກິ່ນຫອມໆ. ເຮົາມີສ່ຳນີ້ ເຮົາກໍໃສ່ສ່ຳນີ້ກໍພໍແລ້ວ ເພາະວ່າກິນຄົນດຽວ ສ່ຳນີ້ກໍກິນບໍ່ເບິດແລ້ວ. ດຽວເອົາຂຶ້ນຜັກກາດອັນນີ້ກ່ອນເນາະ ພັກໄວ້ໃຫ້ເຢັນ. ສ່ວນຜັກອັນນີ້ມັນຍັງບໍ່ເປື່ອຍ ປີ້ນຊະກ່ອນ ຕົ້ມອີກຈັກພັກໜຶ່ງພຸ້ນແຫຼະ. ຕົ້ມກ່ອນ ມັນຍັງບໍ່ເປື່ອຍ ດຽວມາເບິ່ງອີກລອບໜຶ່ງເນາະ. ສ່ວນອັນນີ້ເຄື່ອງອັນຊຸບຜັກຂອງເຮົາເນາະ ມີຂ່າອ່ອນ ແລ້ວກະພິກ ກະທຽມ ຫອມແດງເນາະ. ຖ້າມີຂີງພ້ອມກໍໜ້າຈະດີ ແຕ່ວ່າບໍ່ມີ ເຮົາກໍໃສ່ສ່ຳນີ້ພໍ. ດຽວບໍ່ແລ້ວເຮົາຊິໄປຂົ້ວກັບໝາກໃນຖົ່ວດິນເນາະ. ລະຫວ່າງລໍຜັກສຸກ ເຮົາກໍຊິມາຫັ່ນອັນຕົ້ນຫອມ ຜັກຫອມເປ ແລ້ວກະຜັກຊີເນາະ ເພື່ອຊິໃສ່ຊຸບຜັກເຮົາ. ອັນນີ້ເຄື່ອງຫອມມັນເນາະ ເຮົາກໍຫັ່ນຕຽມໄວ້ ເວລາຊຸບມັນຊິໄດ້ບໍ່ຫຍຸ້ງຍາກ. ນີ້ ຮຽບຮ້ອຍ ຫັ່ນໄວ້. ເຮົາຫັ່ນຜັກຫອມແລ້ວ ຜັກເຮົາກໍສຸກພໍດີເນາະ ເຮົາຊິປິດແກັສ ຄີບເອົາຜັກເຮົາພັກໃຫ້ເຢັນເນາະ ແລ້ວຄ່ອຍເອົາໄປຊຸບ ພັກໄວ້ກ່ອນ. ແລ້ວເຮົາກໍຊິມາຂົ້ວບັກພິກ ກະທຽມທີ່ເຮົາຕຽມໄວ້ ຂ່າ ແລ້ວຄ່ອຍມາທອດປາທີຫຼັງເນາະ ເພາະວ່າມີກະທະຢູ່ໃບດຽວ ຊິເຮັດພ້ອມກັນກໍບໍ່ໄດ້. ນີ້ເຮົາເທນ້ຳຕົ້ມອອກແລ້ວ ກໍຊິເອົາກະທຽມ ພິກ ກະທຽມ ລົງມາຂົ້ວເນາະ ໃສ່ເກືອເລັກນ້ອຍ ຂົ້ວຈົນກວ່າມັນຊິເຫຼືອງຫອມເນາະ. ຕາມດ້ວຍໃນຖົ່ວດິນເນາະ. ແມງຖົ່ວດິນໃສ່ໄປຂົ້ວ ໃນງາກໍມີເນາະ ຖົ່ວດິນກໍມີ ໃສ່ທັງສອງຢ່າງ. ຊຸບຜັກເຮົາຊິໄດ້ຫອມ ຂົ້ວໄປເລີຍຈ້າ. ນີ້ ພິກ ກະທຽມ ຫອມແດງເຮົາ ເຫຼືອງອອກ ອັນນີ້ຫອມແລ້ວເນາະ ເຮົາກໍປິດແກັສໄດ້ເລີຍ ພໍແລ້ວ. ໄປພັກໄວ້ໃຫ້ເຢັນ ແລ້ວຄ່ອຍໄປປອກເປືອກອັນໃນຖົ່ວດິນອອກເນາະ. ພັກໄວ້ກ່ອນ ແລ້ວກໍຊິມາທອດປາເດີບັດນີ້. ຮຽບຮ້ອຍ ນີ້ເຮົາລ້າງກະທະມາຮຽບຮ້ອຍເນາະ ເຮົາກໍຊິເອົານ້ຳມັນທີ່ເອົາ ນ້ຳມັນເກົ່າຫັ້ນແຫຼະ ທີ່ເຮົາທອດປາ ເອີຍ ບໍ່ແມ່ນທອດປາ ທອດໝູຄັ້ງກ່ອນເນາະ ນ້ຳມັນມັນຍັງໃສຢູ່ ກໍເລີຍເອົາມາທອດປາຕໍ່. ຖ້ານ້ຳມັນມັນຂຸ່ນແລ້ວຈັ່ງບໍ່ເອົາເນາະ. ອັນນີ້ນ້ຳມັນມັນຍັງໃສ ນ້ຳມັນໃໝ່ໝົດພໍດີເນາະ ນີ້ໝົດກະປ໋ອງ ກໍເລີຍປະສົມໃສ່ໜ້ອຍໜຶ່ງກັບນ້ຳມັນເກົ່າ. ປະສົມກັນຕອນນ້ຳມັນບໍ່ຮ້ອນເນາະ ຖ້າປະສົມຕອນມັນຮ້ອນມັນຊິແຕກປົກປັກປົກປັກປົກປັກ. ເຮົາຕ້ອງໃສ່ຕອນນ້ຳມັນບໍ່ຮ້ອນ ປະສົມກັນ. ລໍນ້ຳມັນຮ້ອນແລ້ວຄ່ອຍເອົາປາລົງເນາະ. ພັກ ເປີດໄຟອ່ອນໄວ້ກ່ອນ ໄວ້ທອດກ່ອນຈັ່ງເປີດໄຟແຮງ. ລະຫວ່າງລໍນ້ຳມັນຮ້ອນ ເຮົາກໍຊິມາຈີກຜັກເນາະ ເພາະວ່າເວລາຊຸບມັນຊິໄດ້ເຂົ້າເນື້ອເຂົ້າໜັງ ເຮົາຕ້ອງຈີກເປັນເສັ້ນໆແບບນີ້. ເວລາເຮົາເອົາໄປຊຸບຈະແຊບ ຈາກອັນໃຫຍ່ໆເປັນຕອນນ້ອຍນະ. ນີ້ ຈີກໄປເລີຍ. ຄ່ອນຂ້າງທີ່ຈະເປື່ອຍເນາະ ຜັກ ເພາະວ່າໝັກແບບຊີ້. ຖ້າຜູ້ໃດມັກແບບກອບໆກໍລວກເອົາແປັບດຽວ ແລ້ວກໍເປັນນອກນ້ຳເຢັນ. ແຕ່ຂ້ອຍຊິມັກແບບກອບໆ ເອີຍ ບໍ່ແມ່ນກອບໆ ເປື່ອຍໆ. ທອດປາເພິ່ນວ່າຈະກອບໆ ຈີກໄວ້ຊະກ່ອນ. ນ້ຳມັນຮ້ອນພໍດີ ດຽວໄປທອດປາໄວ້ກ່ອນເນາະ ຈັ່ງມາຈີກຕໍ່. ນ້ຳມັນເລີ່ມຮ້ອນແລ້ວເນາະ ຫຼົບເອງເດີ ຢ້ານນ້ຳມັນກະເດັນ. ທອດພ້ອມກັນເລີຍ. ເຮົາເປີດໄຟກາງ ຄ່ອນຂ້າງແຮງໜ້ອຍໜຶ່ງເນາະ. ນີ້ ເປີດໄວ້ ທອດໄປເລື້ອຍໆ ຈົນກວ່າມັນຊິກອບ ຈັ່ງເອົາມາກັບດ້ານ. ຕອນນີ້ທອດໄປເລີຍ. ເຮົາໄປເຮັດຜັກເຮົາຕໍ່. ເຮົາມາຈີກຜັກເຮົາຖ້າເລີຍ ຈະບໍ່ເສຍເວລາ. ທຸກຢ່າງຈີກເບິດເນາະ. ນີ້ ໜໍ່ຄົງໜໍ່ຂ່າ ຕົວໃດຍາວກໍຕັດໃຫ້ມັນສັ້ນ ຍາວເກີນໄປກິນຍາກ. ຈີກແລ້ວເຮົາກໍຊິໄປຕຳເຄື່ອງຊຸບຜັກຂອງເຮົາທີ່ເຮົາຕຽມໄວ້ເນາະ. ນີ້ເຮົາເລືອກພິກກະທຽມໃສ່ຄົກຮຽບຮ້ອຍເນາະ. ສ່ວນໃນຖົ່ວດິນເຮົາກໍເອົາເປືອກມັນອອກຮຽບຮ້ອຍ ຕຳລວມເລີຍ. ລືມເນາະ ເອົາໃນງາໃສ່ພ້ອມ. ກັບມາເບິ່ງປາເຮົາເນາະ ໜ້າຊິເຫຼືອງແລ້ວ ເອົາມາປີ້ນ. ຕ້ອງຄ່ອຍໆແງະນະ ເພາະວ່າມັນຕິດກະທະ. ຕອນນີ້ກອບແລ້ວຂ້າງຫຼັງ. ໃສ່ເຍອະຂຶ້ນ. ສີເຫຼືອງອາລ່າມ ພໍດີເລີຍ. ນີ້ກັບດ້ານທັງສອງອັນແລ້ວ ກອບແນ່ນອນ ທອດກອບໆ ຊີ້ແຊບ ກິນກັບຊຸບຜັກ. ມາບັດນີ້ເຮົາຊິຊຸບຜັກຂອງເຮົານັ້ນ ນີ້ເຄື່ອງຊຸບເຮົາໃສ່ລົງໄປ ແລ້ວກໍປຸງ ໃສ່ນ້ຳປາແດກ ໃສ່ໜ້ອຍດຽວພໍ ເພາະຜັກເຮົາບໍ່ຫຼາຍ ດຽວເຄັມ. ຕາມດ້ວຍຜົງຊູລົດໃສ່ລົງໄປ ປະມານຊ້ອນ ໃສ່ນ້ຳຕານເລັກນ້ອຍ ບໍ່ໄດ້ໃສ່ຫຼາຍເນາະ. ຜັກທີ່ເຮົາຫັ່ນໄວ້ເນາະ ຜັກຫອມໃສ່ລົງໄປເລີຍ. ໃສ່ຜັກຫອມເຍອະໆ ໃສ່ລົງໄປ. ນີ້ເຮົາໃສ່ສ່ວນປະສົມແລ້ວເນາະ ເຮົາກໍເອົາຖົງໃສ່ມື ແລ້ວກໍມາຂະຫຍຳໃຫ້ເຂົ້າກັນເນາະ. ນີ້ຊຸບຜັກເຮົາກໍງ່າຍໆ ຂະຫຍຳ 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 ມັນເຂົ້າກັນແລ້ວກໍແລ້ວເນາະ ຊຸບຜັກເຮົາ. ນີ້ໜ້າກິນສຸດໆ. ສ່ວນປາເຮົາກໍສຸກແລ້ວເນາະ ດຽວເຮົາກໍເອົາຂຶ້ນແລ້ວ ມັນກອບແລ້ວ. ນີ້ຊຸບຜັກ ໜ້າກິນບໍ່? ເປັນຕາແຊບຂະໜາດ. ມາເດີ ມາກິນເຂົ້ານຳກັນແຊບໆ. ແລ້ວລຽບຮ້ອຍເນາະ ຜັກເຮົາ. ນີ້ ຊຸບຜັກລາວ ສູດສາວສາລະວັນ ປະມານນີ້ເນາະ. ນີ້ປາເຮົາສຸກແລ້ວ ເຫຼືອງກອບ ເຫຼືອງຄັກເລີຍ ກອບແຮງ. ນີ້ ກິນກັບເຂົ້າໜຽວຮ້ອນໆ ກັບຊຸບຜັກນີ້ສຸດຍອດເລີຍ. ແຊບແທ້ແນ່ນອນ. ນີ້ ໂອ້ ຫອມ ຫອມທອດປາ. ນີ້ໜ້າຕາຊິປະມານນີ້. ນີ້ຊຸບຜັກຂອງເຮົາເປັນຕາແຊບບໍ່? ໜ້າກິນຂະໜາດ. ປາກໍກອບໆເລີຍ. ນີ້ ທອດໂຄດກອບ ເຫຼືອງອາລ່າມ ກອບແຮງ. ມາເດີ ກິນເຂົ້ານຳກັນແຊບໆມື້ນີ້.